ແລະ ທ່ານສຸດທ້າຍນີ້ແມ່ນທ່ານ ແສງວິໄລ ສີລັດຕະນະ ເພິ່ນຖາມວ່າ ຕໍ່ກັບບັນຫາການຊົດເຊີຍໂຄງການທາງລົດໄຟລາວ-ຈີນ ຍັງບໍ່ທັນສຳເລັດ ເປັນຕົ້ນບ້ານດົງບອງ ອີ່ຫຍັງຕ່າງໆນີ້ ກ່ຽວກັບດັ່ງກ່າວນີ້ ບັນຫາເສັ້ນທາງລົດໄຟລາວ-ຈີນນີ້ ເຂົາປິດໂຄງການທຸກໆແຂວງ ຫ້າແຂວງທີ່ວ່າຜ່ານ ເຂົາປິດໝົດແລ້ວ ຍັງແຕ່ນະຄອນຫຼວງວຽງຈັນພວກເຮົານີ້ ພວກເຮົາມີງົບປະມານ 900 ກວ່າຕື້ ເຮົາຈ່າຍໄປແລ້ວຫຼາຍຕື້ ຍັງຢູ່ 170 ກວ່າຕື້ 170 ກວ່າຕື້ນີ້ ຂ້າພະເຈົ້າໄດ້ຖາມຄະນະກຳມະການໄກ່ເກ່ຍ ບັນຫາຢູ່ໃນດັ່ງກ່າວນີ້ ໜຶ່ງ ບຸກຄະລາກອນເຮົາຍົກຍ້າຍ ບຸກຄະລາກອນເຮົາບຳນານ ບໍ່ໄດ້ເຮັດວຽກຢ່າງເຕັມເມັດເຕັມໜ່ວຍ ປະຊາຊົນດັ່ງກ່າວນີ້ບໍ່ມາຮັບເອົາເງິນ ຜູ້ບໍ່ມາຮັບເອົາຍ້ອນເຫດຜົນວ່າລາຄາຫົວໜ່ວຍມັນຖືກ. ໂຕນີ້ພວກຄະນະກຳມະການໄກ່ເກ່ຍພວກເຮົາຊິເຮັດວຽກຮ່ວມກັນຄືນ ແລະ ຂ້າພະເຈົ້າກໍເຮັດໜັງສືປິດໂຄງການ ແລະ ເອົາເງິນ 170 ກວ່າຕື້ນີ້ ໂອນເຂົ້າບັນຊີຂອງພວກເຮົາມາພີ້ ເພື່ອຮ້ອງຟ້ອງ ເພື່ອປິດໂຄງການນີ້ ເພື່ອຖ້າວ່າຜູ້ໃດມາແລ້ວກໍເຮັດຕາມຂັ້ນຕອນການເບີກຈ່າຍຫັ້ນ. ອັນນີ້ແມ່ນ 12 ທ່ານທີ່ຂ້າພະເຈົ້າໄດ້ຊີ້ແຈງນີ້. ອັນສິ່ງໃດທີ່ວ່າຂ້າພະເຈົ້າກ່າວຊີ້ແຈງບໍ່ຊັດເຈນ ຫຼືວ່າຢາກຖາມຕໍ່ ຢາກໃຫ້ຊີ້ແຈງຕໍ່ກ່ຽວກັບວຽກໂຍທາທິການຂົນສົ່ງ ໃຫ້ຮຽກຮ້ອງໃຫ້ມາຍັງສະມາຊິກສະພາແຫ່ງຊາດ ສະມາຊິກສະພານະຄອນຫຼວງເຮົາ ຊ່ວຍໃຫ້ທິດຊີ້ແນະ ໃຫ້ທິດຊີ້ນຳວ່າຄວນຈັດຕັ້ງປະຕິບັດແນວໃດວຽກງານໂຍທາທິການຂົນສົ່ງ. ຂ້າພະເຈົ້າຂໍຊີ້ແຈງສ່ຳນີ້. ຂໍຂອບໃຈທ່ານປະທານ.